ຕິດຫຼາຍຂະໜາດເລີຍລົດເນາະ. ລົດຕິດຫຼາຍໆ. ເອົາ ສະບາຍດີທຸກທ່ານເນາະ ສະບາຍດີທຸກຄົນ. ຄລິບນີ້ເຮົາພາເບິ່ງການສັນຈອນທຸກຄົນ ໄປສະຖານີລົດໄຟຄືເກົ່າ. ມານີ້ລົດຕິດຢູ່ນີ້ແລ້ວນີ້ ນີ້ບ່ອນນີ້ທຸກຄົນ ລົດເຫຼືອທາງ. ດຽວພຸ້ນແຫຼະ ເຮົາພາເກັບບັນຍາກາດໄປຈົນຮອດເຂດເມືອງໄຊທານີເນາະ ເຂດສະຖານີລົດໄຟລາວຈີນເນາະ. ອັນນີ້ເຮົາຍັງຢູ່ເຂດຕະຫຼາດຊັງຈຽງ ເຂດເມືອງສີໂຄດຕະບອງທຸກຄົນ. ເຮົາຈະພາເບິ່ງການສັນຈອນ ອັບເດດການສັນຈອນລາຍວັນໃນແລງມື້ນີ້ໃຫ້ທຸກທ່ານໄດ້ເບິ່ງເນາະ. ມື້ນີ້ເປັນແລງຂອງວັນທີ 22 ເນາະ ເດືອນ 10 2025 ເນາະ. ລະຫວ່າງເຮົາຈະຢູ່ເຂດ ຕອນນີ້ເຮົາຍັງຢູ່ເຂດເມືອງສີໂຄດຕະບອງເນາະ ມຸ່ງໜ້າໄປທາງເຂດເມືອງໄຊທານີເນາະ ຜ່ານເຂດດົງໂດກ ມຊ ຄືເກົ່າຕາມເຄີຍ. ດຽວມາເບິ່ງວ່າການສັນຈອນໃນມື້ນີ້ຈະເປັນຈັ່ງໃດເນາະ ອັບເດດພາຊົມໄປເລື້ອຍ ເຮົາກໍໄດ້ເບິ່ງບັນຍາກາດການສັນຈອນ ເບິ່ງລົດລາງພາຫະນະ ບັນຍາກາດການສັນຈອນຍາມແລງຢູ່ບ້ານເຮົາເມືອງເຮົາ ອັບເດດລາຍວັນເລື້ອຍໆ ໃຫ້ທຸກທ່ານໄດ້ເບິ່ງໄດ້ຊົມ. ບາງຄົນບາງທ່ານກໍຢູ່ໃນນະຄອນຫຼວງວຽງຈັນນີ້ກໍເຫັນເລື້ອຍຢູ່ດອກ ແຕ່ບາງຄົນບາງທ່ານເພິ່ນກໍຢູ່ຕ່າງປະເທດເນາະ ກໍໄດ້ເຫັນບັນຍາກາດຍາມແລງຂອງບ້ານເຮົາເມືອງເຮົາ ອັບເດດພາຊົມໄປເລື້ອຍໆເນາະ. ຖ້າທ່ານໃດຕິດຕາມແລ້ວກໍໜ້າຈະຮູ້ຜ່ານມາເນາະ ແລ້ວກໍບາງຄົນບາງທ່ານເພິ່ນກໍຍັງເຂົ້າມາຮັບຊົມໃໝ່ ກໍຝາກຮັບຊົມຮັບຟັງຕຳໜິຕິຊົມສ່ອງແສງຊ່ອງຂອງເຮົາມາໄດ້ເນາະ ເຮົາອັບເດດເລື້ອຍໆ. ອັນໃດບໍ່ເປັນອັນໃດເປັນອັນໃດ ກໍສາມາດຄອມເມັນຕຳໜິສ່ອງແສງຊ່ອງຂອງເຮົາມາໄດ້ທຸກຄົນ. ຢູ່ນີ້ມີຮ້ານອາຫານເດ້ ຢູ່ນີ້ນະ ຕົວນີ້ຮ້ານອາຫານຊົມດາວ ຄົນຫຼາຍຢູ່ເນາະ. ໂອ້ ເຂົາເປີດນີ້ລົງແລ້ວມີເພງເລີຍ ມັນຊິຕິດລິຂະສິດບໍ່? ເປັນຮ້ານອາຫານເນາະ ຄົນຫຼາຍຢູ່ເດ້ຮ້ານນີ້. ໄປແລ້ວ ໄປແລ້ວ ໄປທຸກຄົນ. ອັບເດດພາຊົມການສັນຈອນໄປ. ໂອ້ ລົດຈັກຄັນນັ້ນ ຈັກມັນບໍ່ດີແລ້ວ ຈະເຮັດສູບໃໝ່ ຈັກປ່ຽນ. ຕອນນີ້ 3 ໂມງປາຍ 4 ໂມງຍັງເນາະ 4 ໂມງຍັງ 4 ໂມງຍັງ 12 ນາທີ 11 12 ນາທີ. ເຮົາໄປຮອດສະຖານີຕົວນັ້ນມັນຊິດົນບໍ່? ແຕ່ເຮົາຈະຖ່າຍນີ້ກໍຕັດເປັນບາງບາດໄປດອກທຸກຄົນ ມັນດົນຫຼາຍ ເຮົາກໍຈະອັນນັ້ນໃຫ້ທຸກຄົນໄດ້ເບິ່ງ ຫຍໍ້ເຂົ້າມາ ໄດ້ເບິ່ງຣຽວທາມກໍໄດ້ເນາະ ເບິ່ງຍາວໆກໍໄດ້ທຸກຄົນ ແບບບໍ່ຕັດເລີຍ ເບິ່ງແບບຣຽວທາມເລີຍບໍ? ນີ້ຕຶກ ຕົງນີ້ຍັງບໍ່ທັນແປງເທື່ອ ຕົວນີ້ກໍໄດ້ ກຳລັງເຮັດຢູ່ແບບນີ້. ຕົວຖັດໄປພຸ້ນລະ ຕົວນີ້ຖ້າເປີດເດີ ຕົວນີ້ເປີດນຳໃຊ້ດົນລະ. ຕຶກຕົວນີ້ເພິ່ນຈະເຮັດກ່ຽວກັບຫຍັງນີ້ ລາວອາເມລິກັນເນາະ ຊື່ຕຶກເພິ່ນ ເປັນລັດວິສາຫະກິດສ່ວນບຸກຄົນເດີທຸກຄົນ. ຕົວນີ້ເພິ່ນຂຽນໃສ່ນີ້ ລັດວິສາຫະກິດສ່ວນບຸກຄົນລາວອາເມລິກັນ ບໍລິສັດສ່ວນບຸກຄົນເນາະ. ປີຍົນປີຫຍັງເດ້ນີ້ ແອລາວ ແອລັອກ ແອລາຍ ການຄ້ານີ້ມີທຸກຢ່າງເລີຍທຸກຄົນເອີຍ. ໂອ້ ດິນໂຕນີ້ເນາະ ໂຕຢູ່ນີ້ນີ້ ຟາກເບື້ອງອັນຂວາມືເຮົາ ໂຕນີ້ບ່ອນດິນຢູ່ນີ້ນະ ກວ້າງກວາງປານໃດຊິພັດທະນາເນາະ. ຖ້າເຈົ້າຂອງດິນບໍ່ແມ່ນຫຍັງຕ່າງໆ ປະໃຫ້ຈອງໃຫ້ເຊົ່ານີ້ ໜ້າຈະບໍ່ດົນໄດ໋ນີ້. ຕຶກໂຕນີ້ກໍດົນລະ ໂຕນີ້ນະ ແຕ່ວ່າໂຕນັ້ນຂຶ້ນມາໃໝ່ ໂຕນັ້ນນະ ໂຕແກ້ວ ຂຶ້ນມາເລື້ອຍໆ. ຕຶກອາຄານສູງໃນວຽງຈັນບ້ານເຮົາ ເປັນສິ່ງທີ່ດີເນາະ ສ້າງວຽກເຮັດງານທຳໃຫ້ແກ່ຄົນພາຍໃນປະເທດເຮົາເອງ. ບາງຄົນກໍວ່າເປັນແຫຼ່ງຄອນເຊັນຕອກ ຄອນເຊັນຕຶກ ແຄມບອກ ອັນນັ້ນນະ ສິ່ງທີ່ຜິດກົດໝາຍ. ກໍຖ້າເຮົາກວດສອບເນາະ ຖ້າເຈົ້າໜ້າທີ່ເພິ່ນແຝງຕົວເຂົ້າໄປກໍຮູ້ຄືກັນເນາະ ຖ້າຈະເຮັດມັນງ່າຍໆ ອັນນີ້ມັນບໍ່ໄດ້ຍາກດອກ ເຮົາວ່າ. ເຂົ້າໄປຢູ່ໃນບໍລິສັດ ເຂົາເຈົ້າກໍຮູ້ແລ້ວວ່າ ມັນມີຈັ່ງໃດຈັ່ງໃດ ການເຄື່ອນໄຫວຂອງແຕ່ລະນັ້ນເປັນຈັ່ງໃດ ຄືໂຮງແຮມ ແມ່ນຫຍັງຕ່າງໆເນາະ. ຖ້າເຮັດຜິດກົດໝາຍນີ້ ເຮົາກໍຢາກໃຫ້ ບໍ່ໃຫ້ມັນມີຫັ້ນແຫຼະ ຄວາມໝາຍຢາກໃຫ້ປາບປາມມັນແຫຼະ ເປັນສິ່ງທີ່ບໍ່ດີ. ນີ້ເຂດນີ້ຮ້ານອາຫານຈີນກໍຖັດມາຈາກເຂດຊັງຈຽງແຖວນີ້ ແບບໄສ້ກອກແດງ ອາຫານຈີນ ທຸລະກິດຄົນຈີນ ມາກິນກໍສ່ວນຫຼາຍກໍຈະເປັນຄົນຈີນເອງທຸກຄົນທີ່ມາກິນມານັ້ນນຳເຂົາເຈົ້າ. ຄົນລາວເຮົາກໍຈະມີຢູ່ເນາະ ຜູ້ເພິ່ນມີເງິນຫຼາຍຫັ້ນ ມັນຈະແພງກວ່າອາຫານລາວເຮົາເດ້ ຄືເຮົາເວົ້າເລີຍຜ່ານມາຫັ້ນແຫຼະ. ແພງກວ່າອາຫານລາວຫຼາຍ ອາຫານຈີນ. ໝີ່ບໍ ໝີ່ຕົ້ມ ໝີ່ເຫຼືອງເຂົາເຈົ້າຫັ້ນນະ ຖ້ວຍໜຶ່ງນີ້ແສນປາຍພຸ້ນເດ້ ເຝີງ ຖ້າເປັນຊີ້ນງົວ ຊີ້ນໝູນີ້ໄປປະມານ 80,000 ກີບ. ໄປທຽບໃສ່ເຝີບ້ານເຮົາ ເຝີງົວກໍຖ້ວຍໜຶ່ງ 50,000 ເນາະ. ມັນຫຍັງປະມານນີ້ ມັນກໍຫຼຸດລື່ນດຽວ ຫຼາຍຢູ່. ຍັງຕິດໄຟແດງທຸກຄົນຕອນນີ້ເນາະ. ແດງອີກແລ້ວ. ໄດ້ລໍຂຽວປານນີ້ເຮົາຈຶ່ງໄດ້ໄປ. ຕົວນີ້ເປັນສີ່ແຍກຕົວນີ້ ຖ້າເຮົາລ້ຽວຊ້າຍກໍໄປທາງ ສອດໃສ່ໜອງແຕງພຸ້ນແຫຼະ ເປັນຖະໜົນສີທອງເນາະ. ໄປຊື່ເຮົາກໍສອດໃສ່ພຸ້ນແຫຼະ ໜອງບຶກ ໜອງແຕງພຸ້ນ. ຖ້າເຮົາລ້ຽວອັນຂວາເຂົ້າໄປກໍສອດໃສ່ໜອງດ້ວງບໍ ໄປທາງນັ້ນພຸ້ນເນາະ. ຍັງລໍທຸກຄົນເອີຍ ຍັງດົນເຕີບເດ້ນີ້ນະ. ອັນນີ້ຮ້ານຂາຍເຄື່ອງກໍ່ສ້າງ. ອັນນີ້ທັກທາຍສະບາຍດີທຸກທ່ານໃນຍາມແລງມື້ນີ້ເດີທຸກຄົນ. ມື້ແລງນີ້ເຮົາຢ້ານໜ້າຈະ ອັນນ່າ ບໍ່ໄດ້ໄປຖ່າຍຄລິບ. ໂອ້ ລອງເບິ່ງກ່ອນເດີທຸກຄົນ. ມື້ນີ້ເລີກວຽກ 7 ໂມງຕອນແລງເນາະ. ຄລິບນີ້ຢ້ານລົງຕອນເຊົ້າມື້ອື່ນລະ. ຄລິບເຮົານີ້ລົງມື້ໜຶ່ງສອງສາມຄລິບພຸ້ນແຫຼະທຸກຄົນເອີຍ ມື້ໜຶ່ງ ບາງມື້ສີ່ເນາະ ສາມຄລິບເນາະ ສາມສີ່ຄລິບ ເຜື່ອ ເພາະວ່າຜູ້ບໍ່ມັກຄລິບນີ້ກໍເບິ່ງຄລິບໃໝ່ຫັ້ນນະທຸກຄົນ. ກໍອົດເບິ່ງ ອົດຟັງ ອົດຮັບຊົມນຳດຽວໄປທຸກຄົນເອີຍ ເພື່ອຊັບພອດໃນການສ້າງລາຍໄດ້ເນາະ ໃຫ້ແກ່ການເຮັດຄລິບຫັ້ນແຫຼະທຸກຄົນ. ຕົ້ນທຶນໃນການເຮັດຄລິບມາຈາກການເບິ່ງໂຄສະນາຂອງທ່ານຜູ້ຊົມ. ທາງນີ້ຢຸດ ເຮົາໄດ້ໄປແລ້ວບັດນີ້ ໃກ້ຊິໄດ້ໄປແລ້ວ ເຮົາຂຽວແລ້ວ ໄດ້ໄປແລ້ວ. ເອົ້າ ໂອ້ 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 ໂອ້. ບ້ານເຮົານີ້ຍັງເປັນການສັນຈອນທີ່ງຽບສະຫງົບເນາະ. ຖ້າໄປປະເທດຫຍັງ ເຮົາເຫັນແກຫຼາຍໆ ກິກໆ ກິກໆ ບີບແກໄລ່ດຽວ ມັນແຮ່ງຫຼາຍ. ອິນເດຍວ່າແມ່ນຫຍັງ ເຂົາເຈົ້າບີບແກໃສ່ດຽວ. ໂອ້ ຄືຊິວຸ່ນວາຍເນາະ ຜູ້ຢູ່ແຄມທາງນີ້. ຂະໜາດຢູ່ບ້ານເຮົານີ້ບໍ່ມັກໃຊ້ສຽງແກແລ້ວເດ້ ຍັງເປັນແບບນີ້ ຍັງລົດຍັງຫຼາຍ ຍັງວຸ່ນວັ່ນວຸ່ນວັ່ນຢູ່ລະ. ໝົດ ອັນນັ້ນຂັບລົດ ອັນນັ້ນຫຼິ້ນສ້ອຍຢູ່ ເຫຍົາພວງມາໄລງືກໆຢູ່ ບໍ່ຢ້ານເກີດອຸບັດຕິເຫດບໍ່? ຂ້າງໜ້າເຮົາມຸ່ງໜ້າໄປທາງເຂດດົງນາໂຊກທຸກຄົນ. ຜູ້ສາວຊິຂ້າມທາງ ມີໂຮງຮຽນຢູ່ທາງໜ້າເຮົານີ້ ຈະໄດ້ ເປັນໂຮງຮຽນເຂົາເຈົ້າອະນາໄມ. ເຮົາຍັງຊິໄປຕິດຢູ່ທີ່ເຂດດົງໂດກອີກເດີ. ລອງເບິ່ງວ່າເຂດດົງໂດກມັນຊິຕິດໜ້ອຍຫຼາຍພຽງໃດມື້ນີ້ເນາະ. ເຮົາໄປມື້ນັ້ນຕິດດົນໆ ໃນມື້ນັ້ນ. ເຄີຍເກັບແຕ່ບັນຍາກາດການສັນຈອນຍາມເຊົ້າເປັນສ່ວນຫຼາຍເນາະ. ຕອນແລງນີ້ກໍດົນໆເທື່ອໜຶ່ງທຸກຄົນ ທີ່ພາທຸກທ່ານພາເບິ່ງການສັນຈອນນີ້ນະ. ເຫັນບໍ່ ນີ້ຕິດອີກແລ້ວ. ລົດຕິດຍາວຢຽດເລີຍ. ໂອ້ໂຫ ຍາວໄປພຸ້ນບໍ່ທຸກຄົນ. ທຸລະກິດຮ້ານຄ້າ ຮ້ານປີ້ງໝໍ ປີ້ງໝູ ມີຫຼາຍເນາະເຂດນີ້. ຮ້ານປີ້ງໝູໂຕນີ້ເຮົາກໍເຄີຍມາຢູ່ຫຼາຍເທື່ອຢູ່ເດ້ ກໍໂອເຄຢູ່. ເຮົາຈະລ້ຽວຊ້າຍ. ໂອ້ ໂຕນີ້ເປັນຮ້ານຈີນນີ້ ເຂົາເຈົ້າມາເຮັດຢູ່ນີ້ໃໝ່ ທາງໜ້ານີ້. ໂອ້ ຍົນທຸກຄົນ ເຫັນບໍ່ ຍົນ P8. ຖະໜົນໂຕນີ້ນີ້ເປັນຖະໜົນເສດຖະກິດໃໝ່ໃນວຽງຈັນເຂດນີ້. ຖະໜົນເຂດເສດຖະກິດຄົນຈີນເຂດນີ້ ແຕ່ກ່ອນເປັນທົ່ງໄຮ່ທົ່ງນາເນາະ. ຫຼາຍຄົນຫຼາຍທ່ານໜ້າຈະຮູ້ຜ່ານມາແຫຼະ. ເຮົາກໍເວົ້າເລື້ອຍ ອັບເດດເລື້ອຍໆດອກຂອງເຂດນີ້ນະ ຫຼົບໄປຕ່າວມາ ກ່ຽວອັບເດດລາຍວັນໄປນີ້ ຕໍ່ເນື່ອງໃຫ້ທຸກຄົນໄດ້ເບິ່ງນີ້ແຫຼະ. ການສັນຈອນສົດໆ ທຸກຄົນເອີຍ. ລົດທ່ຽວຫຼາຍດອກ ຖະໜົນສາຍນີ້ກໍໄດ້ ເວົ້າໄປລະ ສັນຈອນຫຼາຍ ບໍ່ວ່າຕອນເຊົ້າຕອນແລງເນາະ. ຕອນເຊົ້າກໍໄປ ຕອນແລງກໍກັບວຽກກັບງານ ຫຍັງປະມານນີ້. ໂອ້ໂຫ ທາງໜ້າລົດລ້ຽວ. ລົດໄຟຟ້າເຂົ້ານີ້ບໍ່? ໂອ້ໂຫ ຕິດ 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 ຕິດຢູ່ນີ້ ໂອ້ຍ. ຍາມແລງການສັນຈອນ. ໂອ້ຍ ຢູ່ວຽງຈັນເຮົານີ້ລົດໃຫຍ່ກໍຫຼາຍເດ້ເນາະ, ລົດຈັກນີ້ຍັງບໍ່ໃຫຍ່ຫຼາຍເທົ່າລົດໃຫຍ່ສ່ຳນີ້ ເວົ້າໄປລະ. ສັງເກດການສັນຈອນໄປມານີ້ທີ່ທຸກຄົນເນາະ, ວາງຈຸດວາງສາຍ ສ່ວນຫຼາຍລົດໃຫຍ່ກໍຫຼາຍ. ນີ້ມີລົດເມປະຈຳທາງກໍຖືວ່າຫຼາຍຢູ່ເດ້, ແຕ່ກໍລົດສ່ວນຕົວກໍຍັງຫຼາຍຢູ່ເນາະ. ລົດສ່ວນຕົວນີ້ມັນຈະມີຂໍ້ສະດວກຫຼາຍຢ່າງເນາະ, ແຕ່ວ່າມັນຂໍ້ເສຍກໍຄືລົດຕິດຫັ້ນແຫຼະ. ຮ້ານເຂົາເຈົ້າຈອດຊື້ໝາກອັນນັ້ນ, ຄົນຫວຽດນາມເຂົາເຈົ້າເອົາໝາກຄາຍມາຂາຍ. ທ້ອງຟ້ານີ້ບົດມາແຕ່ສວຍຕອນເຮົາໄປຖ່າຍຄລິບພຸ້ນເນາະ, ມາຕອນນີ້ກໍຍັງບົດຢູ່ທຸກຄົນເອີຍ. ນີ້ລົດແກ່ເບຍບໍ່ນີ້? ໂອ້ ແກ່ເບຍ ລົດແກ່ເບຍ, ເບຍລາວ ເບຍຄົນຈິງໃຈ, ເມົາຍາມໃດນອກໃຈເມຍຕະຫຼອດບໍ່ໄດ້. ເບຍລາວ ເບຍຄົນຈິງໃຈເນາະ. ອັນນີ້ເຮົາມາເວົ້າເກມ ເວົ້ານົວຫົວມ່ວນໄປຕິແຫຼະທຸກຄົນ. ຕອນແລງມານີ້ຢູ່ຮ້ານເຫຼົ້າຮ້ານເບຍນີ້ກໍຖືວ່າເຕັມເດ້ ຄົນລາວເຮົານະ, ຄົນລາວເຮົາມັກງ່າຍໆ ຫາເຊົ້າກິນຄ່ຳໄປ. ບໍ່ຕ້ອງໄປຊີຣຽສກັບຊີວິດຫຼາຍ ເວົ້າໄປແລ້ວເນາະ, ບໍ່ສ້າງຕົວຕົນ ບໍ່ສ້າງຖານະຫຼາຍປານໃດຫັ້ນນະ. ແຕ່ຜູ້ເພິ່ນ ມັນຄືຢູ່ປະເທດອັນນັ້ນ ເຂົາເຈົ້າຍັງໄປຊໍ້ຢືມມາເຮັດມາສ້າງເດ້, ຄົນໜຶ່ງຫົວຄິດທຸລະກິດເດ້ນະ, ຫົວຄິດການຄ້າ. ແຕ່ເຮົານີ້ບໍ່ຢາກ ຄົນລາວນີ້ສ່ວນຫຼາຍຈະບໍ່ມີໜີ້ມີສິນຫັ້ນນະ, ບໍ່ມັກໜີ້ມັກສິນຫັ້ນນະ, ເວົ້າໄປແລ້ວນະ. ແບບມີສ່ຳໃດກໍກິນສ່ຳນັ້ນໄປນະ, ຢູ່ແບບພໍພຽງ ເວົ້າໄປລະ. ມັນຫຍັງປະມານນີ້ແຫຼະ, ບໍ່ເຊາະໜີ້ເຊາະສິນນະ. ອັນນີ້ຄົນເຮົາເຈົ້າຂ້ອຍນີ້ດອກ ມັນເວົ້າແບບນີ້ນະ. ຄືເຮົານີ້ແຫຼະ ບໍ່ມັກໜີ້ມັກສິນນັ້ນແຫຼະ. ຄືຍົກຕົວຢ່າງ ຄືນັກລົງທຶນມາແຕ່ຕ່າງປະເທດນີ້ ເຂົາເຈົ້າຍັງຢືມເງິນມາລົງທຶນ ມາເຮັດມາສ້າງໄດ້ເນາະ, ບໍ່ແມ່ນວ່າເຂົາເຈົ້າຈະມາແບບນັ້ນນະ. ຜູ້ມີເງິນມີທຶນກ້ອນໃຫຍ່ກໍໄຄ, ບາງຄົນກໍກູ້ຢືມທະນາຄານແຫຼະມາເນາະ, ມາເຮັດມາສ້າງ ແລ້ວກໍບໍລິຫານຈັດການໄປ ກໍໄດ້ຄືນມາ. ຜູ້ໃຈເຖິງ ຜູ້ໃຈກ້າ ຜູ້ມີຄວາມຮູ້ໜັກແໜ້ນການລົງທຶນ ການເຮັດແທ້ຈຶ່ງໄດ້ເນາະ. ຖ້າຜູ້ເຮັດ ຜູ້ຢ້ານເດ້ ຢ້ານເດ້ ບໍ່ຢາກເຮັດເດ້ ຢ້ານເສຍເດ້ ຢ້ານຫຼຸບທຶນເດ້ ນີ້ຈະໄປບໍ່ໄດ້ ຈະເຮັດບໍ່ໄດ້. ຕ້ອງວ່າໄດ້ ກ້າໄດ້ກ້າເສຍນະ ເອີ້ນວ່າ ມັນຈຶ່ງກ້າລົງທຶນໄດ້ນະ ຫຍັງປະມານນີ້ນະ. ຍົກຕົວຢ່າງຄືຕຶກຄົນຈີນເຂົາເຈົ້າສ້າງ ຮ້ານລຽນຮ້ານ ຕຶກລຽນຕຶກເດ້, ຄືຮ້ານອາຫານຄືກັນ ຄົນຈີນເຂົາເຈົ້າເຮັດຮ້ານລຽນຮ້ານໂລດ. ບໍ່ໄດ້ນັ້ນດຽວວ່າຈະ ຂ້ອຍເປີດຢູ່ນີ້ແລ້ວເດ້ ເຈົ້າບໍ່ເປີດກໍບໍ່ໄດ້ຂາຍດອກ ຂອງຂ້ອຍກໍເປີດຢູ່ນີ້ລະ. ຮ້ານໃຜຮ້ານມັນເນາະ, ສີມືໃຜສີມືມັນ. ມັນຫຍັງປະມານນີ້ ແຂ່ງດຽວ ຮ້ານໃດເຈົ້າແຊບ ຮ້ານມື້ນີ້ແຊບ. ແຕ່ເຂົາເຈົ້າກໍບໍ່ໄດ້ກິນລືມຮ້ານເກົ່າ, ມື້ນີ້ກິນຂອງຜູ້ນີ້ ມື້ນີ້ໄປກິນຂອງຜູ້ນີ້, ເຂົາເຈົ້າຊັບພອດດຽວແບບນັ້ນ ເພື່ອການຢູ່ລອດຮ່ວມກັນ ຊ່ວຍເຫຼືອກັນເນາະ, ບໍ່ເຫັນແກ່ໂຕ. ອັນນີ້ເປັນສິ່ງທີ່ດີ. ຄືໂຮງແຮມ ບ້ານພັກ ຮ້ານອາຫານຢູ່ເຂດເຮົາຢູ່ ເຂດຊັງຈຽງຫັ້ນ ຫຼາຍຮ້ານຢູ່ ກໍມີເດ້ແຂກ ກໍມີແຕ່ຄົນຈີນເຂົາເຈົ້າມາກິນນະ, ກໍຄົນຈີນມາຊັບພອດເຂົາເອງ. ໂຮງແຮມບ້ານພັກຄືກັນ, ໂຮງແຮມຢູ່ແຖວນັ້ນ ຄືນໜຶ່ງ 7-8 ແສນຂຶ້ນເມືອ 700,000 ກີບຕໍ່ຫ້ອງ. ຄົນລາວເຮົານີ້ຊິມີໄປນອນບໍ່ມີ, ສ່ວນຫຼາຍນີ້ມີແຕ່ຄົນຈີນໝົດເລີຍ, ຄົນຈີນມານອນ ມາພັກ ມານອນ ມາຢູ່ ມາເຊົ່າ ມາອັນນັ້ນ. ຄົນລາວເຮົານີ້ສ່ວນໜ້ອຍດອກ, ນອກຈາກພວກທີ່ເຮັດວຽກເຮັດການນຳເຂົາເຈົ້າຫັ້ນນະ, ອັນນັ້ນມີຢູ່. ເຮັດລາຍການນຳເຂົາເຈົ້າກ່ຽວກັບຄົນຈີນຫັ້ນມີ. ຄົນໄທກໍມີຄືກັນເນາະ ທີ່ເຮັດວຽກກ່ຽວກັບ ເຮົາເຫັນເຂົາເຈົ້າມານອນຢູ່. ບາງຄົນກໍລ້ວນໆແບບບໍ່ໄດ້ເຮັດຫຍັງນີ້ລະ ໄປຢູ່ໄປນອນແບບຄືນີ້ສ່ວນໜ້ອຍດອກ. ສ່ວນຫຼາຍຈະເຮັດນັ້ນຈຶ່ງໄປ. ມັນແພງ ເວົ້າໄປແລ້ວເນາະ ຄ່າຄອງຊີບເຂົາສູງຢູ່ແລ້ວ ບໍ່ເປັນຫຍັງ ສ່ຳນັ້ນໄປມາຫາສູ່ໄດ້ຫັ້ນນະ. ລາຄາສ່ຳຫົກເຈັດແສນເດ້. ເຮົານີ້ໄປນອນບ້ານພັກຄືນໜຶ່ງ 250,000 150,000 ນີ້ຍັງບໍ່ລອດແລ້ວ. ຍົກຕົວຢ່າງວ່າໄດ້ຜູ້ສາວເດີ ຊິໄປນອນບ້ານພັກຍັງບໍ່ມີເງິນລະ. ໄປນອນບ້ານພັກຄືນໜຶ່ງ 150,000 200,000 ຍັງໄດ້ໃຊ້ຫ້ອງ ໄປຊື້ຫ້ອງພັດລົມ ໄປເປີດຫ້ອງພັດລົມ. ຖ້າໄປນອນຫ້ອງແອ ກໍ 300,000 ກີບ ຫ້ອງທຳມະດາເດ້ ບ້ານພັກທຳມະດາເດ້ ຫ້ອງແຖວແບບເປັນບ້ານພັກ. ຖ້າໄປນອນໂຮງແຮມຄືເຂົາເຈົ້າຫັ້ນ ໂອ້ ບໍ່ໄດ້ເດ້ ຄືນໜຶ່ງຫົກເຈັດແສນເລີ່ມຕົ້ນ. ຖ້າເປັນຫ້ອງດີກໍລ້ານປາຍຂຶ້ນເມືອ ລ້ານຕົ້ນເມືອ ລ້ານກີບຂຶ້ນເມືອ. ບໍ່ໄດ້ເລີຍເຮົາ ຄ່າຕົ້ນທຶນເງິນເດືອນເຮົາ ຄ່າຄອງຊີບເຮົາມັນໜ້ອຍ ມື້ໜຶ່ງສອງສາມແສນ. ໄປທຽບໃສ່ເຂົາ ຄົນຈີນເຂົາເຈົ້າເດືອນໜຶ່ງ 10 ປາຍລ້ານເນາະ ເງິນເດືອນ ຂັ້ນຕ່ຳໄດ້ 10 ປາຍລ້ານນີ້. ສະແຕນອັບນີ້ລະດັບ 20 ລ້ານ 25 ລ້ານຂຶ້ນເມືອນະ ຄົນຈີນທີ່ເຮັດວຽກຢູ່ບ້ານເຮົາ ຍັງໄກກວ່ານັ້ນຊ້ຳ. ອັນນີ້ເຮົາເວົ້າລາຄາເລີ່ມຕົ້ນຊື່ໆ ແຕ່ເປັນຂໍ້ມູນຕົ້ນໆສ່ຳນັ້ນ. ຄົນເຮົາລະເດືອນໜຶ່ງ 4 ລ້ານ 5 ລ້ານກີບ ໄປນອນຄືນໜຶ່ງກໍໝົດແລ້ວຕົວະ ເງິນເດືອນເດືອນນີ້ໜຶ່ງ ໂອ້ ບໍ່ໄດ້ເນາະ. ແຕ່ວ່ານັກທ່ອງທ່ຽວເຂົ້າມາຢູ່ ຄົນລາວເຮົາເອງຢູ່ໃນປະເທດລາວເຮົານີ້ ເອີ້ນວ່າຄ່າຄອງຊີບມັນສູງສຳລັບຄົນລາວເຮົາດອກ. ແຕ່ວ່າຖ້າຄົນຕ່າງປະເທດເນາະ ຄືຍົກຕົວຢ່າງຄືມາແຕ່ທາງຢູໂຣບຊະ ເອົາເງິນດອນລາມາແມ່ນຫຍັງປະມານນີ້ນະ ບັດນີ້ເອົາມາຈ່າຍຢູ່ບ້ານເຮົາມັນຖືກເດ້ບັດນີ້. ຕໍ່ແຮງຈ່າຍແລ້ວບັດນີ້ ນີ້ເຂົາເຈົ້າວ່າ ໂອ້ ຖືກຢູ່ບ້ານເຮົາ ມັນເປັນແບບນັ້ນເນາະ. ແຕ່ລາວເຮົາຢູ່ບ້ານເຮົາເອງນີ້ມັນແພງ ລາຍໄດ້ເຮົາມັນຕ່ຳເດ້ ແຕ່ຄ່ານັ້ນມັນພັດສູງ. ແຕ່ຄົນຕ່າງປະເທດ ເພິ່ນຢູ່ປະເທດທີ່ມັນມີລາຍໄດ້ສູງເນາະ ແລ້ວມາຈ່າຍຢູ່ປະເທດທີ່ມັນລາຍໄດ້ຕ່ຳ ມັນກໍໄດ້ປຽບໄປແບບນັ້ນຫັ້ນນະ. ໄປທາງໃດດີທຸກຄົນ? ແອບໄປທາງນັ້ນເນາະ ໜ້າຈະໄວກວ່າ. ຕິດໄຟແດງເດ້ທາງນີ້. ໄປທາງນີ້ຊະ ລົດຄັນນີ້ມາຈອດຢູ່ນີ້. ຈອດລັດທາງໝູ່ຢູ່ ແລ້ວບໍ່ໄປ. ບໍ່ ຟ້າຝົນມືດມາ ມັນຊິຕົກຢູ່ແລ້ວເນາະ. ຮ້ານຊີ້ນດາດລັດສະໝີນີ້ກໍດັງເດ້ ຮ້ານນີ້ມີຄົນມາກິນຫຼາຍຢູ່. ລັດສະໝີຈັນ ລັດສະໝີຊີ້ນດາດ. ຈອດໄຟແດງຕັນມີໄຊທຸກຄົນຕອນນີ້. ດົນເຕີບເນາະ. ນີ້ 4 ໂມງແລ້ວນີ້ ເຮົາຍັງຕິດຢູ່ເຂດດົງໂດກໄປຈັກນາທີເນາະ ຈາກຈຸດນີ້ໄປເບິ່ງເດີທຸກຄົນ. ຕອນນີ້ 4 ໂມງເນາະ ຈະໄປຮອດເວັດເຂດດົງໂດກ ມຊ ນີ້ດົນເຕີບບໍ່ ລອງເບິ່ງດູ. ລົດໜ້າຈະຫຼາຍເດ້ ຕາມເຮົາເບິ່ງນີ້ນະ. ແຕ່ແຂກເຮົາຮອດນີ້ 4 ໂມງປາຍ 40 ນາທີ. ເບິ່ງເຮົາຊິໄປທັນກຳນົດການບໍ່? ນີ້ເຮົາເປີດແບບຣຽວທາມເລີຍເດ້ນີ້ ໃຫ້ທຸກຄົນໄດ້ເບິ່ງການສັນຈອນໄປແບບນີ້ເລີຍ. ໄດ້ຈອດອີກບາດໜຶ່ງນີ້. ໂອ້ ລົດຫຼາຍ ນັກຮຽນນັກສຶກສາອີກ ເລີກໂຮງຮ່ຳໂຮງຮຽນ ເລີກລາເລີກການອີກ ໂມງນີ້ 4 ໂມງນີ້. ໄຟແດງຕານວິໄຊເນາະ ໂຕນີ້ເນາະ. ຖ້າເຮົາລ້ຽວຂວານີ້ເຂົ້າໄປນັ້ນພຸ້ນແຫຼະ ເຂົ້າໄປທາງຫ້ວຍຫົງ ລ້ຽວຊ້າຍກໍເຂົ້າໄປທາງນາທົ່ມພຸ້ນ. ແຕ່ເຮົາໄປຊື້ສອດໃສ່ຖະໜົນ 450 ປີພຸ້ນ. 72 71 ດົນເຕີບ. ພາເບິ່ງບັນຍາກາດແບບສົດໆເລີຍເນາະທຸກຄົນເອີຍ. ເປີດເປັນມຸມກ້ອງແບບນີ້ ທາງຫຼັງກໍຕິດຄືກັນເດ້ນີ້ ຍາວ. 50 ປາຍແລ້ວ. ທາງນັ້ນນັກຮຽນເລີກໂຮງຮຽນອອກມາ ໂຮງຮຽນຕານວິໄຊ. ໂມງເລີກໂຮງຮຽນອີກ ໂມງເລີກການອີກ ຫຼາຍເນາະ. ໃກ້ຈະໄດ້ໄປແລ້ວ. ທາງນີ້ຢຸດແລ້ວ ເຮົາກໍໄດ້ໄປແລ້ວ. ໄດ້ໄປແລ້ວ. ລົດຈັກລົດໃຫຍ່ຫຼາຍ. ນີ້ເບື້ອງນັ້ນຕິດນະທຸກຄົນ. ໂມງເລີກໂຮງຮຽນແດ່ ໂມງເລີກການແດ່ ປະສົມປະສານດຽວ. ອັນນີ້ເຮົາຖ່າຍໃຫ້ທຸກທ່ານໄດ້ເບິ່ງແບບການສັນຈອນຢູ່ບ້ານເຮົາຕອນແລງເດີທຸກຄົນເນາະ. ເຮົາອັບເດດໃຫ້ໄດ້ເບິ່ງໄດ້ຊົມນຳ ເປັນການສັນຈອນຍາມແລງຢູ່ບ້ານເຮົາ. ຈອດໄຟແດງອີກແລ້ວ. ທຳອິດເຂົາເຈົ້າວ່າຊິໃສ່ອັນນັ້ນໃຫ້ບ່ອນນີ້ ທາງໜ້າເຮົາບ່ອນນີ້ ໄປວົງວຽນ ເຂົາເຈົ້າມ້າງອອກ ລົດຕິດລະ. ເບື້ອງລົດອອກມາຈະມາແຕ່ທາງອັນນ່າ ສີວິໄລເນາະ. ນີ້ເຂົາອອກມາແຕ່ທາງ ມຊ ໂຕນີ້ ທາງອອກ ມຊ. ຕີນໂຕນີ້ມັນປັບເຂົ້າໄປໃນໂຕນີ້. ແຕ່ກ່ອນໃຫ້ເຂົາເຈົ້າປູຊີມັງອອກມານອກພີ້ ຍາມນີ້ເຂົາເຈົ້າຕັດຊີມັງຫັ້ນອອກເຂົ້າໄປໃນ. ມີຈໍ LED ໂຊຢູ່ນີ້ນຳເນາະ. ບ້ານເຮົາກໍມີຄືກັນເດ້ ຈໍ LED ໂຄສະນາເນາະ. ມັນມີແຕ່ບ້ານ ມັນຄ່າບຳລຸງຮັກສາໜ້າຈະແພງ ເຮົາເວົ້າໄປແລ້ວເນາະ. ເຂົາເຈົ້າ ຈົ້າຈຶ່ງເສຍຄ່າເຊົ່າຄ່າຫຍັງຫຼາຍ ເປັນບໍລິສັດໃຫຍ່ໆ ຈຶ່ງສາມາດຈ້າງໂຄສະນາໄດ້. ອັນນີ້ເປັນບັນຍາກາດສົດໆເລີຍ ເຮົາຖ່າຍໃຫ້ທຸກທ່ານໄດ້ເບິ່ງໄດ້ຊົມຢູ່ນີ້. ຍາມແລງວຽງຈັນບ້ານເຮົາ. ເຮົາຍັງລໍໄຟຂຽວ ຕອນນີ້ຈອດໄຟແດງ. ໄດ້ໄປແລ້ວ ລົດກໍອອກມາແບບນີ້. ໂອ້ ຝົນຊິຕົກໃນມື້ແລງນີ້ນະທຸກຄົນ ໃຫ້ເບິ່ງຟ້າອາກາດນີ້ເນາະ. ໂອ້ ຈຸດນີ້ເພິ່ນກຳລັງແປງເດ້ ມີນີ້ຫຼາຍເດ້ ບັງເກີນີ້ລັດ. ຟ້າມືດມົວເລີຍ ປານຕອນເຊົ້າເລີຍນີ້. ຟ້າມືດຝົນ ຟ້າປົດເນາະ ໜາວແລ້ວບ້ານເຮົາທຸກຄົນ ຍາມນີ້ ເມືອງລາວເຮົາເລີ່ມໜາວແລ້ວ. ເດືອນ 11 ຫົວລົມຕອງ ເດືອນ 12 ຫົວລົມຕາວ ເພິ່ນວ່າ. ເຂດບ້ານຊ່າງຄູ ສະພັງເມິກອັນນີ້. ນີ້ເພິ່ນລົດອອກມານີ້ ຈະອອກມາແຕ່ທາງອັນ ບ້ານຜາຂາວ. ນີ້ເຂົາເຈົ້າເຮັດປ້ຳນ້ຳມັນໃໝ່ໂຕນີ້. ອ້າ ລົດຕິດ. ນິ້ວດຽວ ບ່ອນນີ້ບໍ່ໄດ້ມີໄຟແດງເນາະ. ບໍ່ຕິດອັນນີ້ທຸກຄົນເອີຍ ສ່ຳນີ້ມັນໄປໄດ້ປົກກະຕິ. ຖ້າມັນຕິດໆແຖວນີ້ແຫຼະ ເຮົາຍາວຢຽດ. ອັນນີ້ມັນໄປຕິດຢູ່ບ່ອນທາງໜ້າເຮົາ ໄຟແດງພຸ້ນ. ນີ້ລ້ຽວໄປ ລ້ຽວຂວາໄດ້ຢູ່ບ້ານເຮົາ. ໂຕນີ້ແມ່ນສີ່ແຍກໄຟແດງ ອັນນ່າ 450 ປີເນາະ ອັນນີ້. ນີ້ທາງຫຼັງເຮົາກໍຕິດແບບນີ້ແຫຼະ ເບິ່ງຈາກແວ່ນເນາະ. ເຮີ້ຍ ເຂົາເຈົ້າຂະຫຍາຍອອກໄປໄດ້ປະມານນັ້ນ. ໂອ້ ຖ້າທາງນັ້ນມາເວັດພຸ້ນແຫຼະ ເບື້ອງມາແຕ່ເຮົາ ລົດຈັກຈອດຢູ່ຫັ້ນທຸກຄົນ. ເບື້ອງລົດຈັກຈອດຢູ່ຫັ້ນ ແຕ່ທາງມາແຕ່ທາງປະຕູໄຊເດ້ທາງນັ້ນ. ເຈົ້າເລີກການມາແຕ່ທາງປະຕູໄຊ ມຸ່ງໜ້າໄປທາງດອນໜູນ. ຖ້າທາງນັ້ນເບັດ ເຮົາຈຶ່ງໄດ້ໄປ. ເບັດໂຕນີ້ແລ້ວກໍເບັດລະ ບໍ່ຕິດລະ. ເບັດໂຕນີ້ ໄຟແດງໂຕນີ້ໄປ. ມື້ນີ້ຖືວ່າລົດບໍ່ຕິດ. ແຕ່ກໍຫຼາຍຢູ່ເດ້ ເບິ່ງທາງຫຼັງເຮົາແມ່ນລຽນສັບລາບ. ນີ້ເຮົາມາທາງນີ້ກ່ອນ ໃກ້ໄດ້ໄປແລ້ວທຸກຄົນ. ມັນເຂົາເຈົ້າເຮັດໂຄ້ງໃໝ່ ໂອ້ ຕິດພາສາຈີນ ໜ້າຈະເປັນຂອງຈີນ ຕິດແບບນີ້ ຫຼືວ່າຕິດໃຫ້ຈີນເຊົ່າ ໃສ່ພາສາຈີນໝົດເລີຍ ບໍ່ມີພາສາລາວເຮົາເດ້. ພາສາຈີນໝົດເລີຍ. ໄປ ໄປ ໃກ້ໄດ້ໄປລະ. ຜູ້ສາວເລີກໂຮງຮຽນ. ການສັນຈອນຢູ່ທີ່ນະຄອນຫຼວງວຽງຈັນໃນມື້ນີ້ທຸກຄົນເອີຍ. ໂອ້ຍ 12 ລໍ້. ອັນນີ້ເຮົາສັນຈອນຢູ່ນີ້ເປັນຖະໜົນອັນນັ້ນລະທຸກຄົນ ຖະໜົນ 450 ປີ. ຍາວໄປຈົນຮອດພຸ້ນແຫຼະ ຖະໜົນທ່າເດື່ອພຸ້ນແຫຼະ ຖະໜົນ 450 ປີນີ້ກໍໄດ້ ເຂດຂົວມິດຕະພາບລາວໄທພຸ້ນແຫຼະ. ໂອ້ ນຳ 12 ລໍ້ນີ້ ເຮົາຊິແຊງລາວໄດ້ບໍ່? ລາວບໍ່ໃຫ້ແຊງ. ລາວຫຼີກມາທາງນີ້. ປານແຂ່ງລົດເນາະທຸກຄົນເອີຍ. ໂອ້ ລາວຄາຮອນໄດຂະໜາດ. ນຳກົ້ນ 12 ລໍ້ຄລິບນີ້ 12 ລໍ້. ແຊງເຮົາໄດ້ລະ. ລ້ຽວເຂົ້ານີ້ໄປສະຖານີລົດໄຟເລີຍ. ເບິ່ງຍາມແລງແຖວນີ້ລົດຈະຫຼາຍບໍ່ ຈັ່ງໃດເນາະ. ເຮົາຊິໄດ້ນຳກົ້ນລົດເມເດ້ນີ້. ໄດ້ນຳກົ້ນລົດເມແທ້ໆ. ບັງວິວມັນແຫຼະ. ເມື່ອກີ້ນຳກົ້ນລົດ 12 ລໍ້ ວັນນີ້ມານຳກົ້ນລົດເມທຸກຄົນ. ທາງໂຄ້ງນີ້ແຊງບໍ່ໄດ້. ເບິ່ງກ່ອນວ່າຊິແຊງລາວໄດ້ຫຼືບໍ່. ເບິ່ງສະພາບການສັນຈອນໄປ. ໂອ້ ລົດມາຫຼາຍ ແຊງບໍ່ໄດ້. ລົດຈັກນີ້ໄປໄດ້ເນາະ. ລົດຈັກແຊງໄດ້. ເປີດເປັນພາບມຸມກວ້າງເອົາຊະ ຈັ່ງບໍ່ເຫັນແຕ່ກົ້ນລົດເມ. ດິນຢູ່ສອງຂ້າງທາງນີ້ກໍຍັງວ່າງເປັນບ່ອນເປັນຈຸດຢູ່ເດ້ທຸກຄົນ. ແຕ່ວ່າລາຄານີ້ໜ້າຈະນັ້ນ. ໂອ້ ແຊງແລ້ວລະ ແຊງແລ້ວລະ. ໂອ້ ແຊງໄດ້ ມັນໄປເຈີຄັນນັ້ນອີກ. ຄັນນັ້ນບໍ່ແມ່ນລົດ ຄັນນັ້ນຢູ່ໄກ. ລົດຄັນນີ້ເຂົ້ານີ້. ໂອ້ ລົດອັນນີ້ມາຫຼາຍ ລົດບັນທຸກສິນຄ້າ. ຖະໜົນຕົວນີ້ນີ້ໄປສອດໃສ່ພຸ້ນ ສອດໃສ່ນັ້ນພຸ້ນໄດ໋ທຸກຄົນ ສອດໃສ່ອັນນ່າ ຖະໜົນເລກທີ 13 ພຸ້ນ ເຂດຫຼັກ 16 ພຸ້ນນະ ເຂດທີ 13 ໃຕ້. ນີ້ເຮົາລ້ຽວເຂົ້າ ໂອ້ ເຮົາມາຮອດນີ້ໄວຢູ່ນີ້ເນາະ ລົດບໍ່ຕິດເທົ່ງ. ລົດຄັນນີ້ຈະເຂົ້າຫັ້ນເນາະ ຈະເຂົ້າ ຈະໄປ. ເຂົ້າໄປສະຖານີລົດໄຟແລ້ວ. ໜ້າຈະຍັງບໍ່ຮອດເນາະທຸກຄົນເນາະ ຕ້ອງໄດ້ຈອດລໍ. ລົດໄຟຮອດ 4 ໂມງ 40 ນີ້ 4 ໂມງ 23 ແມ່ນລະ 4 ໂມງປາຍ 23 16 ໂມງວະ 16 ໂມງ 40 ວະ ລົດໄຟຮອດ. ຮ້ານຄ້ານີ້ຕອນເຊົ້າຫຼາຍເນາະ ຕອນແລງບໍ່ຢາກຫຼາຍ ຮ້ານຂາຍກະຈອກກະຈີ ປາຕອກປາເຕ້ນີ້. ລົດແອັບນີ້ເຂົາເຈົ້າເບິ່ງໂທລະສັບຢູ່ນະ ສ່ວນຫຼາຍ. ຮອດ. ໂອ້ ລົດເຂົາເຈົ້າມາຈອດຫຼາຍ ລົດທົວຫຼາຍເວີຍ. ເບິ່ງຈາກການຈອດລົດທົວບັກຫຼາຍເລີຍ. ລົດເມລົດທົວມາຈອດລໍຮັບແຂກທົວ. ເຮົາຊິມີບ່ອນຈອດບໍ່ນີ້? ໄປຈອດຢູ່ທາງໜ້າພຸ້ນເນາະ. ໂອ້ຍ ຍັງບໍ່ມາ. ເອົາຖ້າຢູ່ນີ້ແຫຼະ. ໂອ້ ໄປມາເລີຍ ລົງໄປລຸ່ມບໍ່ໄດ້ແລ້ວແຫຼະ. ໂອ້ ຫຼາຍເນາະລົດເນາະ. ລົດເຂົາເຈົ້າຍັງມາ. ລໍ ຍັງບໍ່ຮອດເທື່ອ. ໄປຈອດຕໍ່ທາງນັ້ນພຸ້ນເນາະ. ຈອດນີ້ກ່ອນກໍໄດ້. ນີ້ເຂົາເຈົ້າຂະຫຍາຍມາໃໝ່ແຖວນີ້ເນາະ ບ່ອນຈອດລົດນີ້. ຟູສອກຟູເສິກ. ນີ້ລົດແອັບບໍ່ຕິອັນນີ້ ເຕັມ. ໃກ້ໆແລ້ວ ເຕັມແລ້ວ. ຂີ່ລຽນລົງໄປ. ນີ້ແທັກຊີວະ ແທັກຊີ ລົດເມ ລົດຈຳໂບ້ ຈຳໂບ້ເນາະ ສອງແຖວ ແມ່ນຫຍັງຕ່າງໆຢູ່ນີ້. ໂອ້ ມີຄັນໜຶ່ງມາຮອດຫັ້ນແລ້ວຕົວະ ໂຕນີ້ ອັນນັ້ນ ເຂົາເຈົ້າກຳລັງຊິໄປເລີຍເດ້ ເຂົາເຈົ້າໄຂຕູ້ແລ້ວເດ້. ອໍ ຕອນນັ້ນມີຄົນຕິ. ອ້າວ ມີຂະບວນໜຶ່ງມາຮອດຫັ້ນແລ້ວເດ້ເນາະ. ອໍ ເຮົາຕ້ອງມາເບິ່ງປ້າຍນີ້ກັນ ຮອດເທົ່າໃດວະ? ຄຸນໝິງໃຕ້ ໂອ້ ຍັງເນາະ. ນີ້ 16:43 ຍັງບໍ່ຮອດເທື່ອ ຕອນນີ້ຫາກະ 28 ເຮົາມາຮັບມັນມາແຕ່ຄຸນໝິງໃຕ້ ຍັງບໍ່ຮອດເທື່ອ. ບັນຍາກາດ ຮອດງ່າຍ ລໍຖ້າ ລໍຖ້າ ເຕັມເລີຍລົດ ລົດທົວ ລົດຫຍັງ. ແທັກຊີ ຍັງຫຼາຍນາທີຢູ່ເດ້ເນາະ. ເລາະລົງມາທາງລຸ່ມອີກກ່ອນ ເລາະຂ້າງ ແທັກຊີ ນະຄອນຫຼວງຊັງຈຽງ ຂົວມິດຕະພາບ. ລາຄາຢູ່ນີ້ແບບນີ້. ລໍຖ້າ ລໍຖ້າ ລົງມາທາງລຸ່ມພີ້ຖ້າ ພາເລາະເບິ່ງ ຟ້າລົມດີເລີຍ. ໂອ້ ລົດຕູ້ກໍມີ ສອງແຖວກໍມີ ແທັກຊີກໍມີ. ສະຖານີລົດໄຟ ສະຖານີລົດໄຟລາວຈີນ. ມີລົດຄິວເຂົາເຈົ້າຢູ່ແຖວນີ້ເນາະ ລົດຂອງລົດຈັກຢູ່ລຸ່ມພຸ້ນ. ລໍ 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 ລໍໄດ້ແຕ່ລໍ ຍັງບໍ່ທັນຮອດ 5:30 ອີກ 10 ປາຍນາທີ ອີກ 12 ນາທີເນາະ. ຄົນເອົາມານີ້ເຕັມ ຫ້ອງດຽວເຕີມ ເຕີມ ເຕີມ. ລົດຈຳໂບ້ກໍມີຄິວແບບນີ້. ນັ່ງລໍ ນັ່ງລໍ ຊອກບ່ອນນັ່ງລໍລະ. ຈັກໜ້ອຍກໍອອກມານີ້ແຫຼະ ນັ່ງຢູ່ນີ້ຖ້າແຫຼະ. ຄຶມໆ ຢູ່ນີ້ເປັນພາຍຸຟາງເຊິນເດ້ທຸກຄົນເດ້ ເຄື່ອນໂຕເຂົ້າມາແລ້ວ ພາຍຸເດີ ບໍ່ແມ່ນ ທາງນັ້ນມືດໆ ຄືກັນເນາະ. ພາຍຸເຟິງເຊິນວ່າ ເພິ່ນແຈ້ງການລົງກົມອຸຕຸນະ ນີ້ມັນມືດໆ ມາແບບນີ້ເລີຍ. ພາຍຸເນາະ. ໂອ້ຍ ໃກ້ແລ້ວ ໃກ້ແລ້ວ. ໂອ້ ຟຶບ ມືດໆ ເນາະ. ໂອ້ ໃກ້ແລ້ວ 42 ເນາະ. 42 ນາທີ ຕອນນີ້ 40 ລະ ອີກ 2 ນາທີ. ຕົງບໍ່ລົງເດີ້ ໜ້າຈະຕົງຢູ່. 16 ໂມງ 42 ນາທີ. ຜູ້ສາວລໍຖ້າກວດບັດ. ໃກ້ແລ້ວ ໃກ້ແລ້ວ. ຈິວມານີ້. ອີກນາທີໜຶ່ງ ຕ້ອງເບິ່ງເດີ 41 42 ຊ້າ 2 ນາທີເນາະ. ອໍ ອີກ ເຂົາເຈົ້າຂຽນວ່າດີເລ ດີເລໄປອີກ 2 ນາທີ ຄາດວ່າຈະຮອດກ່ອນ 2 ນາທີ. ໂອ້ ມາແລ້ວນີ້ ມາແລ້ວ ມາແລ້ວ ນີ້ ມາແລ້ວກໍ ຂະບວນລົດໄຟຖ້ຽວ D87 ທີ່ເດີນທາງຈາກ ຕົງເປະເລີຍເນາະ ໄດ້ເດີນທາງມາຮອດສະຖານີແລ້ວ. ກະລຸນາລໍຖ້າຢູ່ບໍລິເວນທາງອອກຂອງສະຖານີ. ຂໍຂອບໃຈທຸກທ່ານທີ່ໃຫ້ການຮ່ວມມື. 接车旅客敬请注意，由欢迎南发向开阳的动874列车已经到达本站，请在出站口外耐心等候。谢谢您的配合。 People for picking up. ມາແລ້ວ. Attention, please. The train D8 ລົດນີ້ເຂົາເຈົ້າກໍຕິດຈັກຕິດຫຍັງຖ້າແລ້ວເດ້ ລົດເມລົດຫຍັງ. From the is arrived. Please wait patiently outside the exit gate. Thank you for your cooperation. ມາແລ້ວ ມາແລ້ວ ມາແລ້ວກໍກວດເນາະ ກວດບັດກວດປີ້ແລ້ວກໍອອກມາ. ສ່ວນຫຼາຍມີແຕ່ຄົນຈີນເນາະ ຄົນລາວເຮົານີ້ກໍມີຢູ່ ແຕ່ມັນບໍ່ຫຼາຍ. ມາເຂົາແຈ້ງປີ້ແຈ້ງບັດແຈ້ງຫຍັງນີ້ເນາະ ແຈ້ງປີ້ ສະແກນ ແຈ້ງປີ້ ສະແກນແລ້ວອອກ. ໂອ້ ຫຼາຍ ສ່ວນຫຼາຍມີແຕ່ຄົນຈີນ. ໂຮງແຮມຟູເຊິງສາກົນ. ໂອ້ ໄດ້ຖືປ້າຍແບບນີ້. ເຕັມເລີຍ ຄົນລາວເຮົາບໍ່ມີ ຄົນຈີນຫຼາຍ. ໂອເຄ ຮອດໃສ? ໃສ່ເຖົ້າແກ່ນະ ລາວມາໃສ່ແລ້ວວະ. ເຂົາຍ່າງໄປພຸ້ນແລ້ວບໍ? ອັນນີ້ຟູເຊິງປະຈຳຄັບ. ມີແຕ່ຄົນຈີນຫຼາຍເນາະ. ມີແຂກເຂົ້າຫຼາຍບໍ່? ຢູ່ຫັ້ນນະ ຫຼາຍ ຫຼາຍ. ເຫັນລະປະ.